Z.com. ເມື່ອເຂົ້າມາແລ້ວ ເຮົາຈະມີ ເຂົ້າບ່ອນນີ້ເລີຍເນາະ ໃສ່ຊື່ໂດເມນທີ່ເຮົາຢາກຈົດເນາະ. ຕົວຢ່າງເຮົາໃສ່ 55.com ເນາະ. ຫຼັງຈາກນັ້ນເຮົາກົດໃສ່ຄຳວ່າຄົ້ນຫາ. ເມື່ອກົດໃສ່ຄຳຄົ້ນຫາແລ້ວ ມັນຈະໃຊ້ໃນການກວດສອບວ່າຊື່ໂດເມນນີ້ມີໂດເມນໃດວ່າ ໂຕນີ້ວ່າງບໍ່ເນາະ. ມັນກໍຈະຂຶ້ນໃຫ້ແບບນີ້ເນາະ. ຖ້າວ່າງ ເຮົາກົດໃສ່ເຄື່ອງໝາຍບວກນີ້ເນາະ. ກົດໃສ່ ຫຼັງຈາກນັ້ນແລ້ວມັນກໍຈະມີລາຄາບໍລິການເຮົາຂຶ້ນໃຫ້ຢູ່ນີ້ເນາະ. ເມື່ອເຮົາກົດໃສ່ຄຳວ່າຕໍ່ໄປແລ້ວ ແລ້ວນັ້ນມັນກໍຈະມີບອກລິດລາຍການ ເຮົາສາມາດເລືອກໄດ້ 3 ປີ 4 ປີໄດ້ເນາະ ຫຼືວ່າ 1 ປີໄດ້ ຫຼືວ່າເຮົາຢາກເລືອກສັ່ງບໍລິການເພີ່ມເຕີມ ເຊັ່ນ ບໍລິການເວັບໂຮສຕິງ ອີເມວ ຫຍັງຕ່າງໆ ເຮົາກໍສາມາດກົດເລືອກຢູ່ນີ້ຕໍ່ໄດ້ເລີຍເນາະ. ມັນຊິມີຫຼາຍແພັກເກັດ. ເມື່ອເຮົາເລືອກໄດ້ຊື່ໂດເມນເຮົາແລ້ວ ກໍເລື່ອນລົງມາທາງລຸ່ມເນາະ ມັນຈະມີລາຄາລວມທັງໝົດໃຫ້ຢູ່ນີ້ເນາະ ເຮົາເອົາກ່ອນໃຫ້ຢູ່ນີ້ລະ. ຫຼັງຈາກນັ້ນເຮົາກົດໄປຕໍ່ເລີຍ. ຫຼັງຈາກນັ້ນເມື່ອຫຼັງເຮົາໃສ່ໝົດແລ້ວ ເຮົາຕ້ອງໄດ້ມາກອບຂໍ້ມູນຢູ່ນີ້ເນາະ. ສົມມຸດວ່າເຮົາຈະໃສ່ເປັນເທສ ເທສໜຶ່ງ ໃສ່ເບີໂທທີ່ໃຫ້ພະນັກງານເຮົາຕິດຕໍ່ຫາເນາະ ເພື່ອເປັນການແຈ້ງການຊຳລະຫຍັງຕ່າງໆເນາະ. ຕົວຢ່າງເຮົາ ຈາກນັ້ນເຮົາກົດສຳເລັດ. ເມື່ອສັ່ງຊື້ສຳເລັດແລ້ວ ເຮົາຈະມີຂໍ້ມູນທຸກຢ່າງທີ່ເຮົາສັ່ງຊື້ໄປ ມັນຈະເຂົ້າໄປຫາຜູ້ໃຫ້ບໍລິການແລ້ວເນາະ ຫຼືວ່າບໍລິສັດຂອງພວກເຮົາເອງເນາະ ແລ້ວຈະມີທີມງານເຮົາຕິດຕໍ່ຫາເນາະ ເພື່ອໃນຂັ້ນຕອນການຊຳລະເນາະ. ເຈົ້າ ຂອບໃຈ.